ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ, ມື້ນີ້ມາພົບກັບເບຍອີກແລ້ວເນາະ. ມື້ນີ້ເບຍຈະພາມາກິນລາບໝູໃສ່ໜັງໝູ, ເນັ້ນໜັງໝູ ໃສ່ໝາກປີ ເຮັດແບບລາວໆ ແຊບໆ ໃສ່ບັກແຄ້ນພ້ອມ ແລ້ວກໍມີຜັກກັບ ມີຜັກນອກ ຫອມເປ ແລ້ວກໍໝາກປີ ໝາກລາດິສ ແລ້ວກໍໝາກໄສ້ເນາະ ແລ້ວກໍມີໝາກເຜັດ ແລ້ວກໍມີຫອມບົວໃຫຍ່ ມີກະທຽມ. ຂາດບໍ່ໄດ້ກໍຄືນ້ຳເຮົາເນາະ. ອັນນີ້ແມ່ນນ້ຳບັກຕູມເດີ ນ້ຳບັກຕູມໃສ່ ຕົ້ມໃສ່ກັບໃບບັກຫຍໍ ຫອມໆ. ເຢັນຊື່ນໃຈ. ເຮົາມາລົງມືກິນເລີຍເນາະ ແລ້ວກໍເຂົ້າໜຽວ. ເອົາໃໝ່ ເອົາໃໝ່ ເຂົ້າໜຽວຮ້ອນໆ ມາເລີຍເນາະ ມາກິນກັບເລີຍ ແຊບໆນຳກັນເດີພີ່ນ້ອງ. ລາບໝູ ມາພີ່ນ້ອງ. ອັນນີ້ແມ່ນຜັກສະຫຼັດອີຕາລີພີ່ນ້ອງ ແຊບ ກິນກັບລາບ. ມາເດີ ມາເດີ. ຜັກສະຫຼັດອັນນີ້ກໍແຊບ ຄຳໃຫຍ່ໆໂລດພີ່ນ້ອງ ຄຳໃຫຍ່ໆ ໃສ່ກະທຽມໄປພ້ອມ. ແຊບ. ໝາກມະລະນີ້ຂົມອຳລຳ ເຂົ້າກັນດີ. ມາ ມາ. ແຊບຂະໜາດເອົາ ຫອມເຂົ້າຂົ້ວ ເຂົ້າຂົ້ວ ຂົ້ວເອງ. ຫິວເຂົ້າໄປຊື້ຂອງນີ້ ຝົນກໍຕົກ ຝົນຕົກໝົດມື້ເລີຍ. ເຄີຍກິນບໍ່ນີ້ ໝາກປີ? ເຂົ້າກັນອຳລຳກັບໝາກປີກໍໄດ້ ຝາດໆ ແຕ່ກິນກັບລາບນີ້ແຊບ. ເຂືອກໍມີ. ຄຳໃຫຍ່ໆ ມາເດີ ມາເດີ. ກະທຽມ. ແຊບສະໃຈພີ່ນ້ອງ. ລືມບອກວ່າ ໃສ່ໃບບັກກີ່ຫູດ ໃສ່ບັກແຂ້ນແດ່ ຂົ້ວແລ້ວມາຕຳ ຫອມໆ ໃສ່ ແຊບໃດ໋ພີ່ນ້ອງ ລອງເຮັດເບິ່ງເດີ. ແຊບ ຫອມເຂົ້າຂົ້ວ ຫອມບັກແຂ້ນ. ແຊບໃຈ. ຄຳໃຫຍ່ໆ ແຊບ. ໝາກປີເນາະ. ແຊບ. ເຂົ້າກັນອຳລຳພີ່ນ້ອງ. ຜັກນອກງາມໆ. ມາ ມາ. ແຊບ. ສະຫຼັດອີຕາລີ. ແຊບໆ ພີ່ນ້ອງ. ມາ ມາ. ໝາກປີກ. ຝາດອຳລຳ. ແຊບ. ມາ ມາ ພີ່ນ້ອງ. ຫອມເຂົ້າຂົ້ວ ແຊບ. ຂົມອຳລຳ. ເຜັດໜ້ອຍໜຶ່ງ. ຄຳສຸດທ້າຍພີ່ນ້ອງ. ແຊບ. ຢ່າລືມຝາກກົດໄລກົດແຊເດີພີ່ນ້ອງເດີ ຈະໄດ້ເຫັນຄລິບຂອງເບຍໃໝ່ໆ ອັນອີກຕໍ່ໄປເດີ. ມື້ນີ້ເອົາເທົ່ານີ້ເດີ ໄປກ່ອນ. ຂອບໃຈຫຼາຍໆ ຂອບໃຈທຸກໆຄົນທີ່ຕິດຕາມຮັບຊົມເດີ ຂອບໃຈທຸກໆກຳລັງໃຈ ທຸກໄລ ທຸກແຊເດີ ຂອບໃຈ. ໂອເຄ ເຈີກັນໃນຄລິບຕໍ່ໄປເດີ. ໂອເຄ ບາຍ.